ສູ້ກັນທົ່ວປະເທດ ມີອາວຸດກັນ. ເປັນຫຍັງເຮົາບໍ່ສຳເລັດ? ມາໃນຕອນນີ້ເຮົາມາຢູ່ໃນຕ່າງປະເທດແລ້ວ ເຮົາທົບທວນຄືນຫຼັງເບິດ ເບິ່ງຄືນຫຼັງ ເຮົາເບິ່ງຄືນຫຼັງ ເບິ່ງປະເທດໃກ້ຄຽງ ເບິ່ງໂລກ ເຮົາເຂົ້າໃຈແລ້ວຕອນນີ້ນະ ເຮົາເຂົ້າໃຈແລ້ວ. ແລ້ວເຮົາຈະໄປແບບໃດ? ເຮົາມີລາຊະວົງ ຖ້າເຮົາໜູນເພິ່ນ ຜັກດັນໃຫ້ມີການປ່ຽນແປງ ຜັກດັນໃຫ້ໂລກນີ້ເຂົ້າໃຈວ່າ ລາວຄູ່ມື້ນີ້ເປັນຖິ່ນໂຈນ ເມືອງໂຈນ ສູນກາງຂອງໂຈນແມ່ນຢູ່ລາວ ບໍ່ແມ່ນຢູ່ຂະເໝນໃດ. ພວກໄປຂະເໝນນັ້ນມັນລູກນ້ອງມັນ. ດຽວນີ້ພວກນັ້ນເດືອດຮ້ອນ ມັນກໍເປີດປະຕູໃຫ້ພວກນັ້ນໄຫຼເຂົ້າມາ ເປີດຮົ້ວໃຫ້ໄຫຼເຂົ້າມາ ເຕັມຢູ່ລາວຫັ້ນດຽວນີ້ນະ. ແຕ່ວ່າເຮົາຊິປາບພວກຄໍເຊັນເຕີ ເຮົາຊິປາບພວກສະແກມເມີ ເຮົາຕ້ອງໄປກັບໂລກເຂົາ ກັບມະຫາອຳນາດເຂົາ ເຮົາຕ້ອງໃຫ້ເຂົາຮູ້ຄວາມຈິງວ່າງໆ ໃຫ້ພວກອາເມລິກາຮູ້ຈັກຄວາມຈິງວ່າສະແກມເມີຕົວຈິງມັນຢູ່ລາວ. ດຽວນີ້ເຂົາຊິປາບສະແກມເມີ ໂລກເຂົາຫາວິທີປາບສະແກມເມີ. ຫຼັງຈາກທຳກັບມາປະເທດແລ້ວ ຈະມີໂຄງການປາບສະແກມເມີ. ນີ້ ດັ່ງນັ້ນ ຂ້າພະເຈົ້າວ່າໂອກາດນີ້ ມັນຈະເປັນໂອກາດຂອງເຮົາ ເພາະວ່າທອງລຸນກໍເປັນເພື່ອນຂອງສະແກມເມີ ສອນໄຊກໍເປັນລູກນ້ອງຂອງສະແກມເມີ ບັກເຊົາເຫວີຍເປັນລາຊາ. ບໍ່ຈຳເປັນຕ້ອງປະກາດເດີມະນຸດເດີ ບໍ່ຕ້ອງເປັນປະກາດ ເພາະມັນເປັນເລື່ອງດິບໂລມາຊີການເມືອງ. ເຮົາບໍ່ມີປະເທດແບບຄືກັນກັບຫວຽດນາມໃດ. ດັ່ງນັ້ນຕ້ອງເຄື່ອນໄຫວແບບນິ້ມໆ ໄປແບບໄມ້ນິ້ມ ນ້ຳນິ້ງໄຫຼເລິກ ລູກຫຼານ ບໍ່ຈຳເປັນຕ້ອງປະກາດ. ຫຼາຍຄົນກໍຖາມມາວ່າ ເຮົາຊິໄປເຄື່ອນໄຫວໃຫ້ລາຊະວົງ ໃຫ້ສະຖາບັນນັ້ນເຮັດຈັ່ງໃດ? ເຮັດຈັ່ງໃດຄົນຈັ່ງຊິເຊື່ອວ່າຊັ້ນ? ແມ່ນແລ້ວ ບັກເຈົ້າເຫວີຍເປັນພໍ່ຂອງສະແກມເມີ. ຂ້າພະເຈົ້າກໍໄດ້ຕອບໄປວ່າ ລາຊະວົງໄປບ່ອນໃດ ພວກເຮົາພ້ອມພຽງຮຽງໜ້າກັນເບິດ. ເຮົາຕ້ອງເປັນໂຕເຮົາເອງ ເຄື່ອນໄຫວຕໍ່ສູ້ ຮ່ວມກັນຄົນລາວ. ບ່ອນໃດມີການຕໍ່ສູ້ ເຮົາຕ້ອງໄປຮ່ວມໄມ້ຮ່ວມມື. ເຮົາຕ້ອງສາມັກຄີກັນ ແລ້ວໄປໜູນລາຊະວົງກັນໝົດທຸກຄົນທຸກກຸ່ມ. ນີ້ວິທີເຮັດນະ ບໍ່ຈຳເປັນວ່າໃຫ້ລາຊະວົງຂຽນປະກາດ ບໍ່ຈຳເປັນຕ້ອງໃຫ້ເພິ່ນໄປແຕ່ງຕັ້ງ. ເຮົາແຕ່ງຕັ້ງວ່າເຮົາເປັນລາວຕໍ່ສູ້ ເຮົາແຕ່ງຕັ້ງເຮົາເອງ ເຮົາເປັນຮ່ວມກັນ ຮ່ວມມືກັນເອງ ເຮົາຈັບກຸ່ມກັນເອງ ແລ້ວກໍຈອຍເພິ່ນເທົ່ານັ້ນ. ເຂົ້າໃຈແລ້ວບໍ່ວິທີນັ້ນ? ບໍ່ແມ່ນຈະໄປປະກາດໃດ໋ ມັນບໍ່ແມ່ນປະເທດເຮົາໃດ໋. ແຕ່ໃນຝຣັ່ງເສດນີ້ ໃນເມື່ອສາມເລັງສີປະກາດຕັ້ງລັດຖະບານພັດຖິ່ນໄດ້ ແລ້ວເປັນຫຍັງລາວເຮົາຊິຕັ້ງບໍ່ໄດ້? ເຂົ້າໃຈແລ້ວບໍ່? ລາວໃນຊິເຂົ້າຮ່ວມແບບໃດ? ເອົ້າ ຄັນເຈົ້າບໍ່ມີຈັກທາງໄປແທ້ໆ ກໍຊິຍາກຫຍັງນີ້ນະ? ເພິ່ນແຕ່ງຕັ້ງຕົວແທນເພິ່ນໄວ້ແລ້ວເດ້ນີ້. ພວກເຈົ້າຢາກເຫັນກໍເຫັນແຫຼະ. ເອົ້າ ນີ້ ເຈົ້າມາຫາຂ້ອຍ ຂ້ອຍກໍຊິພາຢູ່ນຳເພິ່ນນີ້ແຫຼະ ນີ້ເນາະ. ໃຫ້ໄປແບບໃດ? ພວກເຈົ້າຊິເອົາຫຍັງອີກ? ຮ່ວມໄມ້ຮ່ວມມືກັນຢູ່ນີ້ ລໍຖ້າຢູ່ນີ້ ເປັນນ້ຳໃຈກັນຢູ່ນີ້. ຄັນມີຜູ້ໃດມີແບບນີ້ກໍໄປຮ່ວມ, ຄັນບໍ່ມີແບບນີ້ກໍສະໝັກຕົວເອງ. ແຕ່ວ່າກ່ອນຊິໄດ້ເພິ່ນໄວ້ເນື້ອເຊື່ອໃຈ, ກ່ອນເພິ່ນຊິຮູ້ຈັກເຮົານະ ມັນໃຊ້ເວລາ. ກໍໄປຫາຜູ້ທີ່ວ່າ ໃນການາດາກໍມີລຸງນີ້ແຫຼະເດີ. ຄັນຜູ້ໃດຢາກມາທາງການາດາກໍໄດ້, ຜູ້ໃດຢູ່ອາເມລິກາກໍໄປຫາພີ່ນ້ອງມົ້ງ ຫຼືໄປຫາພີ່ນ້ອງຄົນລາວຜູ້ໃດທີ່ເພິ່ນຮ່ວມມືນັ້ນແຫຼະ. ພວກເຈົ້າຊອກຍາກບໍ່? ຄັນຊອກຍາກ ລຸງກໍປະກາດເລີຍເດ້, ບອກເລີຍເດ້. ສ່ຳນີ້ແຫຼະບອກວ່າ ໜູນສະຖາບັນ, ໜູນລາຊະວົງ. ຊິໃຫ້ບອກແປນຈັ່ງໃດ ກໍຄົນກໍຕ້ອງເຂົ້າໃຈຕົວະ, ໃຊ້ສະຕິປັນຍາເອົາໂນນຕົວະ. ເມື່ອໃດເພິ່ນມາຫາເຮົາ ໄປຮັບຕ້ອນເພິ່ນ, ເຮົາປົກປ້ອງເພິ່ນ, ເຮົາສະໜັບສະໜູນເພິ່ນ. ຄັນເພິ່ນຕ້ອງການເຮົາ, ເຮົາເປັນໄພ່ຟ້າປະຊາກອນ. ເຮົາພ້ອມແລ້ວຈະ, ຄັນເພິ່ນລົບ ເຮົາກໍລົບ, ເພິ່ນສະຫງົບ ເຮົາກໍສະຫງົບ, ເພິ່ນເຄື່ອນໄຫວ ເຮົາກໍເຄື່ອນໄຫວ, ເຮົາຢູ່ນຳເພິ່ນ. ມີເບິດນັ້ນແຫຼະ ສະແກມເມີນັ້ນນະ. ດັ່ງນັ້ນ ເຮົາໄປຫາໂດນັລ ທຣຳ ວ່າຊິປາບສະແກມເມີຊ່ວຍເຂົາ. ພວກຄົນລາວເຮົານີ້ນະ ຕ້ອງຮ່ວມມືກັນເດ້. ບໍ່ແມ່ນ ບໍ່ແມ່ນວ່າຕໍ່ສູ້ບໍ່ຕ້ອງເອົາພະເຈົ້າຢູ່ຫົວມາບັງໜ້າ. ເຮົາເປັນຄົນພັກໃຝ່ນຳພະເຈົ້າຢູ່ຫົວ, ເລື່ອງຕໍ່ສູ້ເຮົາພາກັນຕໍ່ສູ້ນຳກັນ. ເພິ່ນກໍຕໍ່ສູ້ທາງການເມືອງ, ເພິ່ນນະ ເພິ່ນຕໍ່ສູ້ຢູ່ແລ້ວ, ເຮົາກໍຮູ້ແລ້ວເດ້, ເພິ່ນປາໄສມາ ເຮົາກໍຮູ້ຢູ່ແລ້ວເດ້. ແຕ່ເຮົາບໍ່ໄດ້ວ່າໄປເຮັດເພື່ອເພິ່ນເດ້, ເຮົາເຮັດຮ່ວມມື, ເຮົາຢູ່ນຳເພິ່ນ, ເຮົາທ້ອນໂຮມກັບເພິ່ນນະ. ນັ້ນນະ ຄົນລາວຢູ່ຈຸຈອດກັນ, ຜູ້ໃດຕໍ່ສູ້ການເມືອງ ລວມກັນແລ້ວກໍສະໜັບສະໜູນເພິ່ນ. ບໍ່ຈຳເປັນໃຫ້ເພິ່ນມາປະກາດ, ບໍ່ຈຳເປັນໃຫ້ເພິ່ນມາແຕ່ງຕັ້ງ. ຄັນພວກເຈົ້າບໍ່ມີບ່ອນໄປແທ້ໆ, ລຸງນີ້ກໍຜູ້ໜຶ່ງບອກແລ້ວເດ້ ທີ່ສະໜັບສະໜູນລາຊະວົງນະ. ໜູນແທ້ໆນີ້ແຫຼະ, ພວກຢູ່ລາວກໍບໍ່ຈັກບ່ອນ ກໍມາຖາມລຸງນີ້, ມາຢູ່ນຳລຸງນີ້ກໍໄດ້ເດີ. ຄັນວ່າເຊື່ອ, ຄັນວ່າມີຄວາມໝັ້ນໃຈໄດ໋, ລຸງຈະບໍ່ໂຄສະນາຫຼາຍດອກ, ເວົ້າຄວາມຈິງແລ້ວກໍແລ້ວກັນ. ໃຫ້ເບິ່ງສ່ຳນີ້ແຫຼະ ຍັງບໍ່ຮູ້ຈັກນາຍບ້ານຜູ້ໃດຊັ້ນ. ເຈົ້າຊິໄປ ເຈົ້າກໍໄປຫານາຍບ້ານ, ໄປຫາກຸ່ມຫາໝວດຫາໝູ່ຊັ້ນຕົວະ. ຮອດມື້ນັ້ນແລ້ວ ລຸງສັນຍານແລ້ວກໍເອົາແຫຼະ, ແມ່ນບໍ່ລະ? ມັນກໍມີມື້ຂອງມັນເດ້, ມັນມີລາຂອງມັນເດ້, ມີເດືອນມີປີຂອງມັນ, ມີກຳນົດຂອງມັນຕົວະເນາະ. ດັ່ງນັ້ນບອກແລ້ວເດ້ວ່າ ລາຊະວົງເພິ່ນກໍຕ້ອງການປະຊາທິປະໄຕ, ເພິ່ນກໍຕ້ອງການກັບບ້ານກັບເມືອງ, ເພິ່ນກໍຕ້ອງການໃຫ້ຄົນລາວຢູ່ເຢັນເປັນສຸກ. ເຮົາຊິຢູ່ເສີຍໆໄດ້ບໍ່ລະ? ນີ້ ດັ່ງນັ້ນເຮົາເບື່ອແກວ, ເຮົາເບື່ອຈິກ, ເຮົາກໍມາຮັກຄົນລາວຕິ, ພະເຈົ້າແຜ່ນດິນເຮົາຕິ. ເຮົາຊິເມົາແຕ່ອິດສາຕາແຕກ, ເມົາຕັ້ງແຕ່ຢາກ ອັນນ່າ ຄອມເມັນແບບແນວບໍ່ດີຫັ້ນນະ, ເມົາຕັ້ງແຕ່ຢາກອິດສາບັງບຽດຢູ່ຫັ້ນບໍ? ສະບາຍດີລິງນ້ອຍ. ພ້ອມໃຈກັນຕອນນີ້, ຢ່າໃຫ້ມັນຫຼ້າມັນສວຍ, ຢ່າໃຫ້ມັນສວຍເກີນໄປ. ຕອນນີ້ເພິ່ນອອກເຄື່ອນໄຫວແລ້ວ, ເພິ່ນເວົ້າແລ້ວ, ໂລກກໍເວົ້າແລ້ວ. ເຮົາຊິລໍຖ້າຫຍັງ? ໃນອາເມລິກາ ພີ່ນ້ອງມົ້ງ ພີ່ນ້ອງລາວກໍໄປຫາກັນຕົວະ, ກູ້ໆວ່າງເວົ້າຄວາມລາວເປັນ, ຂຽນຄວາມລາວເປັນ, ກໍໄປປຸກລະດົມເອົາຄົນລາວມາຮ່ວມນຳກັນຕົວະໃນອາເມລິການຳ. ກໍເປີດທາງຫາກັນຕົວະ, ເຮັດຈັ່ງໃດຊິເປັນກ້ອນເປັນໜ່ວຍ? ເຮັດຈັ່ງໃດ? ລູກຫຼານໃນປະເທດທີ່ບໍ່ຮູ້ຈັກບ່ອນໄປ, ບໍ່ຮູ້ຈັກບ່ອນຟັງ, ບໍ່ຮູ້ຈັກບ່ອນນັ້ນ, ມາຮ່ວມມືກັບລຸງເດີ. ໄວ້ໜູນລາຊະວົງ, ລໍໂອກາດເພິ່ນຮ້ອງເຮົາກໍໄປໂລດ. ຕຽມໂຕຕຽມໃຈໄວ້ເດີ. ລຸງກໍລໍຖ້າ, ລໍຖ້າໂອກາດນັ້ນແຫຼະ. ແຕ່ວ່າເຮົາຝັກໃຝ່ໃນລາຊະວົງເຮົານັ້ນ, ສີຂອງເຮົາແມ່ນສີລ້ານຊ້າງຫົງຂາວນະ. ແຈ້ງແລ້ວບໍ່ບາດນີ້? ຈະໃຫ້ບອກຈັ່ງໃດ? ກະຄັກປານນີ້ແຫຼະ, ແຈ້ງປານນີ້ແຫຼະເນາະ. ດັ່ງນັ້ນ ຂໍໃຫ້ພະອົງສຳເລັດ, ຂໍໃຫ້ພະອົງສຳເລັດໃນໜ້າທີ່ການທ້ອນໂຮມລາວຄັ້ງນີ້ ເພື່ອເສລີພາບ ແລະ ປະຊາທິປະໄຕ. ຫັ້ນເດ້ ຫົວຂໍ້ເພິ່ນຂຽນອອກມານີ້ນະ, ຈິດໃຈຂອງລາຊະວົງນີ້ ຕັ້ງແຕ່ປີ 1997 ນະ Freedom, Democracy and National Reconciliation ແປວ່າ La liberté, la démocratie et la réconciliation nationale. ເນາະ. ຕ້ອມ ທອງສີ ວ່າ ສະບາຍດີອ້າຍ ເປັນຈັ່ງໃດ? ຊິຂາຍແຮ່ເອີດຂອງລາວໃຫ້ພໍ່ຕູ້ທຳ ແລະ ບໍ່ຂາຍຈັກໂຕນ. ສຳລັບຂ້ອຍແລ້ວນະ ແຮ່ເອີດນະ ເຈົ້າຢາກຂາຍເຈົ້າກໍຂາຍ ເພາະເຈົ້າມີອຳນາດເດ້ ບໍ່ໄດ້ວ່າຫຍັງ. ຂ້ອຍບໍ່ມີອຳນາດເດ້ ເຈົ້າຢາກຂາຍເຈົ້າກໍຂາຍ. ແຕ່ວ່າພໍ່ຕູ້ທຳມາລາວນີ້ ຄັນພໍ່ຕູ້ທຳມາລາວນີ້ ເຈົ້າສະເທືອນໝົດແລ້ວ. ພໍ່ຕູ້ທຳບໍ່ສະໜັບສະໜູນຜະເດັດການເດ້ ພໍ່ຕູ້ທຳບໍ່ສະໜັບສະໜູນອັນນັ້ນ ຄໍເຊັນເຕີເດ້ ພໍ່ຕູ້ທຳບໍ່ສະໜັບສະໜູນສະແກມເມີເດ້. ແມ່ນແລ້ວທ່ານຜູ້ເງິນ ຕ້ອງມາເລີຍ ອອກມາເລີຍ ປະກາດໂຕເລີຍ ເປັນໂຕເອງເລີຍ ຄັນສົມຄວນມີຄວາມສາມາດເຮັດໄປໂລດ. ຄືລຸງສົນທະລາມີຄວາມສາມາດຈັ່ງເວົ້ານີ້ນະ ຄັນບໍ່ມີຄວາມສາມາດບໍ່ເວົ້າດອກ. ເຮັດໄດ້ ກ້າເຮັດ ກ້າທຳ ກ້າເສຍສະຫຼະ ເຮັດຢູ່ແລ້ວ. ແຕ່ຄັນຜູ້ໃດມັກລຸງ ຊອບໃຈລຸງ ກໍມາທາງນີ້ ຢູ່ລາວຢູ່ໃສກໍໄດ້ ມາທາງນີ້. ແຕ່ລຸງບໍ່ມີສິດແຕ່ງຕັ້ງໜ້າທີ່ໃດ ບໍ່ມີສິດໃດ ມີສິດແຕ່ໃຫ້ຄວາມໄວ້ເນື້ອເຊື່ອໃຈເດີ. ຄັນມາແລ້ວຢາກໄດ້ໜ້າທີ່ ຢາກໄດ້ໃບນັ້ນໃບນີ້ ລຸງບໍ່ມີເດີ ບໍ່ມີ. ມີແຕ່ຄວາມໄວ້ເນື້ອເຊື່ອໃຈ ມີແຕ່ຄວາມເປັນມິດ ມີແຕ່ຄວາມເປັນພີ່ເປັນນ້ອງ. ອະນາຄົດຢູ່ກັບພວກທ່ານເອງນະ. ເອົາ ຂອບໃຈມື້ນີ້ ຂໍລາພາຈາກ ເພາະຈະໄປຍ້າຍບ້ານຊ່ອຍລູກຊາຍກ່ອນມື້ນີ້ເດີ. ເພິ່ນຍ້າຍບ້ານ ເພິ່ນຊື້ບ້ານໃໝ່. ຂໍອຳລາພາຈາກເທົ່ານີ້ເດີ. ເຮັດດ້ວຍໃຈແມ່ນແລ້ວ ເຮັດດ້ວຍໃຈແລ້ວຈະຖືກຮັບຮູ້ເນາະ. ອັນນີ້ແຈ້ງແລ້ວບໍ່ມື້ນີ້ເນາະ? ບອນໂຊກດີ Good night ລາຕີສະຫວັດ Bon après-midi Bye bye Au revoir. ບາຍບາຍ. ນັ້ນລະ ຄັນເຂົ້າໃຈຕົວນັ້ນລະງ່າຍເດີ. ຄັນລົມໃຈແລ້ວຢູ່ນຳລູກໄດ້ ນຳລຸງໄດ້ແຫຼະ ເຮັດວຽກ ຄຸນງາມຄວາມດີ ຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້ເດີລູກຫຼານເດີ. ໂອເຄ ບາຍບາຍ.